ເນາະ ສະບາຍດີທຸກໆທ່ານເນາະ. ມື້ນີ້ກໍຊິມາອະທິບາຍລະອຽດກ່ຽວກັບລາຍໄດ້ຈາກການແນະນຳ 1 ຫາ 5,000 ກີບຕໍ່ຄົນນັ້ນ ຂຶ້ນກັບແພັກເກັດທີ່ເຮົາຊື້ຫັ້ນເນາະ. ມັນເປັນແນວໃດເນາະ ກໍຄືແພັກເກັດທີ່ເຮົາຊື້ ເຮົາສາມາດຊື້ໄດ້ແນວໃດ ກໍຈະມີວິທີທາງແບບຊີ້ເນາະ. ເຮົາສາມາດໂອນເງິນເຂົ້າໄປຊື້ແພັກເກັດໄດ້ເນາະ ກໍຄືໂອນເງິນເຂົ້າໄປບັນຊີຂອງບໍລິສັດຫັ້ນເນາະ. ກໍຄືບັນຊີບໍລິສັດຂອງພວກເຮົານັ້ນ ກໍຄືບໍລິສັດ Venture Network ເນາະ. ນີ້ເນາະ ບັນຊີມັນຈະມີຢູ່ນີ້ເນາະ ກັບບັນຊີໂຕທີ່ຂ້ອຍສົ່ງ ເຄີຍສົ່ງໃຫ້ສະມາຊິກທຸກຄົນເນາະ ກໍຄືບັນຊີຂອງ Venture Network ເນາະ. ສາມາດເຂົ້າມານີ້ແລ້ວກໍໂອນເງິນເຂົ້າໄປ. ສົມມຸດວ່າຂ້ອຍຢາກຊື້ແພັກເກັດ 500,000 ເນາະ ຂ້ອຍກໍໂອນໄປ 500,000 ໂອນໄປ 500,000 ເນາະ. ຂ້ອຍກໍຂຽນໃສ່ຄຳອະທິບາຍ ກໍຄືຂ້ອຍຊິຊື້ແພັກເກັດແມ່ນບໍ່ ຂ້ອຍກໍຂຽນໃສ່ວ່າຊື້ແພັກເກັດເລີຍ ຊື້ແພັກເກັດເນາະ. ຂ້ອຍຊື້ແພັກເກັດໃຫ້ບັນຊີໃດເນາະ ກໍໃສ່ລະຫັດເລີຍເນາະ 14632 ເນາະ ລະຫັດຂອງຂ້ອຍ ຕາມດ້ວຍຊື່ເນາະ ຊື່ຂອງຂ້ອຍແມ່ນຄອມພານີເນາະ. ຂ້ອຍຈະເຮັດຈັ່ງຊີ້ ແລ້ວຂ້ອຍກໍບີບຕໍ່ໄປເລີຍເນາະ ໂອນ 500,000 ແລ້ວກໍກົດໂອເຄເລີຍເນາະ. ຫຼັງຈາກໂອນແລ້ວກໍແຄປໜ້າຈໍເລີຍເນາະ ປັບ ແລ້ວກໍອອກເລີຍເນາະ ໄປເຂົ້າກຸ່ມເຕີມເງິນເລີຍ. ກຸ່ມເຕີມເງິນນີ້ ທ່ານໃດສົນໃຈຢາກເຕີມບັດ ຢາກເຕີມເງິນເຂົ້າແອັບ ກໍສາມາດເຂົ້າໄປເຕີມຢູ່ໃນກຸ່ມນີ້ເນາະ. ຈະມີກຸ່ມນີ້ເນາະ ກຸ່ມເຕີມເງິນກັບກຸ່ມນີ້ເນາະ. ມັນຈະມີສອງກຸ່ມນີ້ຫຼັກໆ ກັບກຸ່ມນີ້ເນາະ ບໍລິສັດ Venture Network ນີ້ເນາະ ມີສາມກຸ່ມເນາະ. ຂ້າພະເຈົ້າຈະເຂົ້າກຸ່ມ We Top Up Online ນີ້ເນາະ ເຂົ້າໄປເພື່ອເຕີມເນາະ ເຕີມແພັກເກັດເນາະ. ຂ້ອຍກໍບີບຮູບທີ່ຂ້ອຍແຄປໜ້າຈໍຫັ້ນສົ່ງໄປເລີຍເນາະ. ລໍຖ້າເນາະ ເພາະວ່າຄຳອະທິບາຍຫຍັງເຮົາຂຽນໃສ່ຢູ່ໃນຮູບແລ້ວ ເຮົາບໍ່ຈຳເປັນຕ້ອງຂຽນຫຍັງອີກຕໍ່ໄປເນາະ. ລໍຖ້າໃຫ້ພະນັກງານອ່ານ ແລ້ວພະນັກງານຈະສົ່ງຕອບເຮົາມາເນາະ. ເດ້ ມີເນາະ ກໍຄືໂຕປະທານເອງເນາະ ປະທານບໍລິສັດເຮົາເອງເນາະ ເປັນຜູ້ໂອນເງິນໃຫ້. ລໍຖ້າບຶດໜຶ່ງ ປະທານຈະໂອນໃຫ້ເນາະ. ຕິກຕອກ ຕິກຕອກ ຕິກຕອກ. ເນາະ ຖ້າເຮົາຊື້ແພັກເກັດ 500,000 ເນາະ ກໍສະແດງວ່າເວລາເຮົາໄປແນະນຳ ເຮົາຈະໄດ້ 5,000 ກີບຕໍ່ຄົນເນາະ. ແລ້ວຖ້າທ່ານຊື້ແພັກເກັດ 250,000 ທ່ານຈະໄດ້ 3,000 ກີບຕໍ່ຄົນເວລາແນະນຳ. ທ່ານຊື້ແພັກເກັດ 100,000 ເວລາທ່ານໄປແນະນຳ ທ່ານກໍຈະໄດ້ 2,000 ກີບຕໍ່ຄົນ. ຖ້າທ່ານຊື້ແພັກເກັດ 50,000 ໄວ້ ທ່ານໄປແນະນຳ ທ່ານກໍຈະໄດ້ 1,000 ກີບຕໍ່ຄົນເນາະ. ມັນຈະເປັນການລົງທຶນເນາະ ລົງທຶນຫຼາຍກໍຈະໄດ້ເງິນຫຼາຍ ລົງທຶນໜ້ອຍກໍຈະໄດ້ເງິນໜ້ອຍເນາະ ຕາມສະເຕັບຂອງສັງຄົມວ່າຊັ້ນຊະ. ໃຜມີເງິນທຶນຫຼາຍກໍຜູ້ນັ້ນໄດ້ຫຼາຍແມ່ນບໍ່? ກໍປະມານນັ້ນແມ່ນບໍ່? ເນາະ ສະແດງວ່າໂອນມາແລ້ວເນາະ ເຮົາສາມາດ ບອດເຮົາວ່າໂອນມາແລ້ວເນາະ ເຮົາກໍສາມາດເຂົ້າໄປກວດເຊັກເງິນເຮົາຢູ່ໃນບັນຊີໄດ້ເລີຍເນາະ. ກໍຄືນີ້ເນາະ ຂ້ອຍສາມາດເຂົ້າ ອັນນີ້ຂ້ອຍລັອກອິນຄ້າງໄວ້ແລ້ວເນາະ ສາມາດມາເບິ່ງເງິນໄດ້ເລີຍເນາະ. ນີ້ເຫັນບໍ່ ຂ້ອຍໂອນເງິນເຂົ້າ ເງິນແພັກເກັດເຂົ້າ 500,000 ນີ້ເນາະ ຂ້ອຍຈະມີເງິນ 500,000. ບັດນີ້ຂ້ອຍຊິແອັກທີບລູກຄ້າທີ່ຂ້ອຍສະໝັກ ແນະນຳມາເນາະ ວ່າຈະໄດ້ 5,000 ແທ້ຫຼືບໍ່ ເຮົາມາເບິ່ງກັນເລີຍເນາະ. ເຮົາກໍເລື່ອນເຂົ້າມາບ່ອນອັນສະໝັກສະມາຊິກເນາະ ບໍ່ແມ່ນສະໝັກເນາະ ຂໍໂທດ ເຂົ້າມາບ່ອນສະມາຊິກເນາະ ເລື່ອນລົງມາບຸກຄົນທີ່ແນະນຳເນາະ ກໍຄືຄົນທີ່ຂ້ອຍແນະນຳມາເນາະ ມັນຈະມີລາຍຊື່ຢູ່ນີ້ເນາະ ນີ້ເນາະ ຫຼາຍໆເນາະ ມີຄົນສະໝັກຫຼາຍຢູ່ເນາະ ແຕ່ວ່າບໍ່ທັນມີເວລາໂທຫາເຂົາເນາະ ໂທຫາເຂົາເພື່ອແອັກທີບເນາະ. ຫຼັງຈາກນັ້ນເນາະ ຂ້ອຍສະໝັກໄປແລ້ວ ມີຜູ້ນີ້ຕິດຕໍ່ມາເນາະ ວ່າເພິ່ນວ່າເຫັນດີທີ່ຈະສະໝັກເນາະ ສະໝັກປຸບເງິນຂ້ອຍຈະເສຍ 10,000 ເນາະ ກໍຄືຄວາມໝາຍບໍ່ແມ່ນຂ້ອຍເສຍເນາະ ກໍເປັນຜູ້ທີ່ສະໝັກມາໃໝ່ຫັ້ນເສຍເນາະ ເຂົາຈະໂອນເງິນຄືນມາໃຫ້ຂ້ອຍ ກໍສະແດງວ່າເຮົາຈະເສຍເງິນຂອງເຮົາໄປ ແລ້ວຜູ້ນັ້ນຈະເອົາເງິນຄືນມາໃຫ້ເຮົາ ກໍສະແດງວ່າເປັນເງິນຄ່າສະໝັກຂອງສະມາຊິກໃໝ່ເນາະ ເຂົ້າໃຈເນາະ. ເວລາແອັກທີບເນາະ ຊິແອັກທີບຈັ່ງໃດ ຂ້ອຍກໍສາມາດແອັກທີບໄດ້ເລີຍແບບນີ້ເນາະ ເຂົ້າໄປບ່ອນລະຫັດສະມາຊິກນີ້ເລີຍ ຕິກເຂົ້າເລີຍເນາະ ຕິກເຂົ້າໄປປຸບ ເລື່ອນລົງມາເນາະ ມັນຈະມີຂໍ້ມູນເນາະ ຂໍ້ມູນສ່ວນຕົວຂອງອັນຄົນທີ່ເຮົາຈະແອັກທີບ ກັບລະຫັດສະມາຊິກ ແລ້ວກໍຊື່ວິຍະດາເນາະ ພິນສະຫວັນເນາະ ກໍມີແຕ່ຈັ່ງຊີ້ ເຮົາກໍສາມາດບີບບັນທຶກໄດ້ເລີຍເນາະ. ບັນທຶກປຸບ ເງິນ 500,000 ຂ້ອຍຈະຖືກຕັດໄປ 10,000 ເນາະ ສັງເກດເບິ່ງດີໆ. ບັນທຶກປັບເນາະ ເນາະ ສັງເກດເບິ່ງ ເງິນຂ້ອຍຈະເຫຼືອ 490,000. ແລ້ວຢາກຮູ້ວ່າລາຍໄດ້ຂ້ອຍໄດ້ແທ້ບໍ່ ເວລາຂ້ອຍແອັກຕີບແລ້ວປຸບ ເຮົາກໍມາເບິ່ງຫ້ອງຊ່ອງທາງລາຍໄດ້ຂອງເຮົາເລີຍເນາະ. ນີ້ເນາະ ຊ່ອງທາງລາຍໄດ້ ບີບເຂົ້າໄປຊ່ອງທາງລາຍໄດ້ ແລ້ວມາເບິ່ງໂບນັດການຕະຫຼາດ. ການຕະຫຼາດກໍຄືຄ່າແນະນຳອີ່ຫຍັງຕ່າງໆຫັ້ນແຫຼະເນາະ. ສາມາດເລື່ອນລົງມາເບິ່ງເນາະ. ນີ້ ລະຫັດທີ່ຂ້ອຍແອັກຕີບມື້ກີ້ນີ້ເນາະ ນິວນີ້ເນາະ 18352 ນີ້ເນາະ ກໍຄືນາງວິຍະດາມື້ກີ້ນີ້ລະເນາະ. ເດ້ ເວລາມັນກໍມີ ວັນທີກໍມີເນາະ ວັນທີ 19 ໂມງ 59 ເນາະ ຕອນນີ້ 20 ໂມງແລ້ວເນາະ. ເດ້ ຈຳນວນລວມທີ່ຂ້ອຍໄດ້ກໍຄື 5,000 ເນາະ. ແລ້ວເງິນ 5,000 ນີ້ມັນຈະໄປຢູ່ໃສ? ມັນຈະມາຢູ່ຫ້ອງ V point 3,000 ແລ້ວມາຢູ່ຫ້ອງ C point 1,500 ເນາະ. ແລ້ວຖາມວ່າ 500 ໄປໃສ? ນີ້ເນາະ 500 ຈະຢູ່ນີ້ ຄ່າພາສີເນາະ. ສະຫຼຸບຄືເງິນທີ່ເຮົາໄດ້ມາເນາະ ມັນຈະມາຢູ່ຫ້ອງ V point 60 ເປີເຊັນ ມາຢູ່ຫ້ອງ C point 30 ເປີເຊັນ ເຫຼືອ 10 ເປີເຊັນແມ່ນຄ່າພາສີເນາະ. ມັນຈະເປັນຈັ່ງຊັ້ນເນາະ. ສະແດງວ່າເງິນຂ້ອຍຈະຖືກຕັດໄປ 490,000 ເນາະ. ແລ້ວຖາມວ່າເງິນຂ້ອຍຈະຄືນມາໄດ້ຈັ່ງໃດ 10,000 ແມ່ນບໍ່? ເຮົາມາສັງເກດເບິ່ງເລີຍເນາະ 10,000 ແມ່ນສະມາຊິກທີ່ຂ້ອຍແອັກຕີບໄປມື້ກີ້ນີ້ເນາະ ລາວໂອນມາໃຫ້ຂ້ອຍເດ້ 10,000 ກີບເນາະ. ຂ້ອຍກໍສາມາດເອົາເງິນ 10,000 ກີບທີ່ລາວໂອນໄປຫັ້ນ ໂອນເຂົ້າບັນຊີຂອງຂ້ອຍຄືນເນາະ. ຄວາມໝາຍກໍຄືຈັ່ງຊີ້ເນາະ ຂ້ອຍກໍສາມາດເຂົ້າມາແລ້ວກໍເຊບຕົວນີ້ເນາະ ເພື່ອເອົາໄປສົ່ງລົງກຸ່ມລາຍເນາະ. ຫຼັງຈາກນັ້ນເນາະ ໃຫ້ທ່ານເຂົ້າໄປກຸ່ມລາຍ. ກ່ອນຊິເຂົ້າໄປເບິ່ງ ເຮົາຕ້ອງສັງເກດເບິ່ງເງິນຢູ່ໃນແອັບສາກ່ອນເນາະ ເພື່ອໃຫ້ທຸກທ່ານເຂົ້າໃຈເນາະ. ສັງເກດເບິ່ງວ່າ V point ຂ້ອຍມີ 53 ເນາະ. ຂ້ອຍຈະເອົາເງິນຈາກທີ່ລາວໂອນມາເຂົ້າບໍລິສັດຫັ້ນ ເຂົ້າເງິນຂ້ອຍຈະເປັນ 63,000 ຕໍ່ໜ້າໄປເນາະ. ກຽມເບິ່ງນຳກັນເນາະ ເງິນຂ້ອຍຈະເປັນ 63,000 ເນາະ. ມາເບິ່ງເລີຍເນາະ ເຮົາກໍເຂົ້າໄປກຸ່ມລາຍຄືເກົ່າເນາະ ກຸ່ມລາຍ ກຸ່ມອັນເຕີມເງິນຫັ້ນແຫຼະເນາະ ກຸ່ມຕົວນີ້ເນາະ V Top Up Online ນີ້ເນາະ. ເຂົ້າໄປກຸ່ມນີ້ປຸບເນາະ ແລ້ວກໍເຂົ້າໄປຮູບຕົວທີ່ລາວໂອນເງິນມາເຂົ້າບໍລິສັດຫັ້ນ 10,000 ກີບຫັ້ນ ເພື່ອເອົາມາສົ່ງຄືນເຮົາວ່າຊັ້ນຊະ. ມື້ກີ້ນີ້ເຮົາເອົາເງິນເຮົາເປັນການແອັກຕີບລາວ ໃຫ້ລາວເປັນສະມາຊິກເນາະ. ແລ້ວຫຼັງຈາກນັ້ນເຮົາກໍເອົາເງິນລາວທີ່ລາວໂອນມາຫັ້ນເຂົ້າບັນຊີເຮົາ ກໍຄືບັນຊີຂອງຂ້ອຍເນາະ ກໍຄືລະຫັດສະມາຊິກຂອງຂ້ອຍ 14632 ແມ່ນບໍ່? ແລ້ວກໍຕາມດ້ວຍຊື່ຄອມພານີເນາະ ຄອມພານີ ມີແຕ່ເທົ່ານີ້ເນາະ ສົ່ງໄປເນາະ. ບອສກໍຈະ ປະທານເນາະ ຫຼືວ່າອັນພະນັກງານຂອງບໍລິສັດເນາະ ຈະສົ່ງຄຳມາວ່າໂດຍ. ຫຼັງຈາກນັ້ນເນາະ ຫຼັງຈາກທີ່ລາວໂອນແລ້ວ ລາວກໍຈະບອກວ່າໂອນລະເດີ. ຫຼັງຈາກລາວວ່າໂອນລະເດີ ເຮົາກໍສາມາດເຂົ້າໄປເບິ່ງເງິນຢູ່ໃນບັນຊີຂອງເຮົາເນາະ ມັນຈະເປັນ 63,000 ປາຍເນາະ. ສະແດງວ່າເງິນທີ່ເຮົາເສຍ 10,000 ນັ້ນ ມັນຈະຄືນມາແທນທີ່ທີ່ເຮົາເສຍໄປຫັ້ນເນາະ. ມັນຈະງ່າຍໆເນາະ ມັນຈະເປັນການສະໝັກຂອງລູກທີມເຮົາ ຂອງສະມາຊິກທີມເຮົາທີ່ສະໝັກໃໝ່ນັ້ນ ໂດຍທີ່ເຮົາເປັນຜູ້ຈ່າຍໃຫ້ເຂົາກ່ອນ ແລ້ວເຮົາຈຶ່ງຈະໄດ້ຕາມຫຼັງ. ນີ້ ຫຼັງຈາກປະທານວ່າໂອນແລ້ວເດີເນາະ ເຮົາສາມາດເຂົ້າໄປເບິ່ງບັນຊີເຮົາວ່າຈະມີເງິນ 63,000. ຫຼັງຈາກເຂົ້າມາໜ້ານີ້ມັນບໍ່ເຫັນເນາະ ໃຫ້ເຮົາດຶງລົງມາຍາວໆເລີຍເນາະ ໃຫ້ມັນຣີເຟຣຊໜ້າເນາະ ໂຫຼດໃໝ່ ປາບເນາະ ໜ້າຈະມີ 63,000 ເນາະ. ສະແດງວ່າໂອເຄເນາະ ເຂົ້າໃຈນຳກັນເນາະ. ອັນທີ່ວ່າອັນຄ່າສະໝັກເທົ່ານັ້ນເທົ່ານີ້ 10,000 ຫັ້ນ ແມ່ນບໍລິສັດເຮົາເປັນຜູ້ກິນເນາະ ບໍ່ແມ່ນເຮົາ ບໍ່ແມ່ນຄົນແນະນຳໄດ້ເນາະ. ກໍມີແຕ່ສ່ຳນີ້ເນາະ ມີຕົວໃດຂ້ອງຄາໃຈກໍສາມາດຕິດຕໍ່ຂ້າພະເຈົ້າ ຫຼື ເຂົ້າເຟສບຸກເພື່ອຖາມເນາະ. ບໍ່ວ່າທ່ານຈະສະໝັກນຳໃຜກໍສາມາດຖາມຂ້ອຍໄດ້ເນາະ. ຂຽນຊື່ຂ້ອຍໃສ່ເລີຍກໍໄດ້ເນາະ. ຊື່ ເບິ່ງ ຊິໃຫ້ເບິ່ງຊື່ເນາະ ເພື່ອງ່າຍໃນການຊອກຫາຂໍ້ມູນເນາະ. ສຸກໃບອ່ອນ ຈັ່ງຊີ້ກໍໄດ້ເນາະ. ສາມາດສອບຖາມອີ່ຫຍັງກໍໄດ້ເນາະ ກ່ຽວກັບ V Top Up ເຕັມໃຈຕອບທຸກໆຄົນເນາະ. ຂໍຂອບໃຈເນາະ.